ໜ້າມະຫັດສະຈັນມໍລະດົກໂລກອ່າວຮາລອງ ໝູ່ເກາະກາດບາ. ໂລກໄດ້ຮູ້ຫຼາຍກ່ຽວກັບອ່າວຮາລອງ, ທັດສະນີຍະພາບທີ່ມີຊື່ສຽງຂອງຫວຽດນາມ ທີ່ໄດ້ຮັບຮອງຈາກອົງການຢູເນສໂກ ໃຫ້ເປັນມໍລະດົກໂລກທາງທຳມະຊາດສອງຄັ້ງໃນປີ 1994 ແລະ 2000. ອ່າວຮາລອງມີເນື້ອທີ່ 1.553 ກມ 2, ມີ 1.969 ເກາະ, ໃນນັ້ນ 90% ແມ່ນເກາະຫີນປູນ, ມີຄວາມສູງແຕ່ 50 200 ແມັດ, ໄດ້ກໍ່ຕົວເມື່ອ 500 ກວ່າລ້ານປີກ່ອນ ຜ່ານການເຄື່ອນໄຫວຂອງເປືອກໂລກທີ່ຊັບຊ້ອນ, ພ້ອມກັບຂະບວນການກັດເຊາະຫີນປູນຄາສ ເກີດຂຶ້ນຢ່າງແຮງເປັນເວລາຍາວນານ, ສ້າງເປັນບັນດາເກາະຫີນທີ່ມີຮູບຮ່າງ ມີໜຶ່ງບໍ່ມີສອງ. ພິເສດ ໃນເຂດແກນຫຼັກຂອງອ່າວໃນເນື້ອທີ່ປະມານກວ່າ 330 ກມ 2 ມີໝູ່ເກາະໃຫຍ່ ແລະ ນ້ອຍ 770 ກວ່າເກາະ ຕັ້ງເປັນກຸ່ມຢ່າງໜາແໜ້ນ. ບັນດາເກາະ ແລະ ຖ້ຳຢູ່ຮາລອງມີຫຼາຍຮູບຮ່າງ ແລະ ຂະໜາດ. ໂດຍອີງໃສ່ຮູບຮ່າງ ແລະ ຈິນຕະນາການທີ່ອຸດົມສົມບູນ, ປະຊາຊົນໄດ້ຕັ້ງຊື່ໃຫ້ເກາະເຫຼົ່ານີ້ດ້ວຍຫຼາຍຊື່ເອີ້ນທີ່ໜ້າສົນໃຈຄື ເກາະຈົງອາຍ, ໄກ່ຜູ້, ໄກ່ແມ່, ເກາະລົງ, ມັງກອນ, ເກາະກອນກອກ, ຄັນຄາກ, ດາວເບກ, ຫົວງົວນ້ອຍ, ເກາະອຽນເງືອ, ອັນມາ, ເກາະກາຈ້ອຍ, ໄກ່ຕີ, ເກາະບໍ່ຮຸ່ງ, ແມງຈູຈີ, ເກາະດິ່ງເຮືອງ, ສຽບທູບ, ເກາະດົງ, ໄມ້ທູ, ເກາະເລື່ອຍຫຼ່ຽມ, ຂໍ້ກ່ຽວເຂົ້າ, ເກາະນອນ, ເກາະກຸບ, ເກາະກາຍຕາຍ, ເກາະຫູ, ເກາະດາວເງືອຍ, ຫົວຄົນ, ເກາະອົງບູດ, ເທວະດາ, ຖ້ຳຊຶງສົດ, ຕົກຕະລຶງ, ຖ້ຳຈິງນື້, ຖ້ຳສາວພົມມະຈາລີ. ດ້ວຍຄວາມງາມອັນມະຫັດສະຈັນ, ໃນໄລຍະຜ່ານມາ, ມໍລະດົກທຳມະຊາດໂລກອ່າວຮາລອງຍາມໃດກໍແມ່ນຈຸດນັດໝາຍອັນດັບໜຶ່ງຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ປະກອບສ່ວນຊຸກຍູ້ການເຕີບໂຕດ້ານເສດຖະກິດ ແລະ ໂຄສະນາພາບພົດຂອງຫວຽດນາມອີກດ້ວຍ. ຖ້າອ່າວຮາລອງໄດ້ຮັບການຮັບຮອງຈາກອົງການຢູເນສໂກໃຫ້ເປັນມໍລະດົກທຳມະຊາດໂລກສອງຄັ້ງ, ຖັດນັ້ນແມ່ນໝູ່ເກາະກາດບາຂອງນະຄອນໄຮຟອງກໍໄດ້ຮັບການຮັບຮອງເປັນເຂດອະນຸລັກຊີວະນາພັນໂລກນັບແຕ່ປີ 2004. ໃນປີ 2013 ຫວຽດນາມໄດ້ສ້າງຮ່າງເອກະສານເພື່ອສະເໜີຮັບຮອງໝູ່ເກາະກາດບາເປັນມໍລະດົກທຳມະຊາດໂລກ. ເຖິງຢ່າງໃດກໍຕາມ, ຈາກຄຳແນະນຳຂອງຄະນະກຳມະການມໍລະດົກໂລກ, ຫວຽດນາມໄດ້ຄົ້ນຄວ້າ ແລະ ເຮັດໃຫ້ສຳເລັດຄືນໃໝ່ເອກະສານດັ່ງກ່າວບົນພື້ນຖານສົມທົບໝູ່ເກາະກາດບາກັບອ່າວຮາລອງ ເພື່ອສ້າງກຸ່ມມໍລະດົກວັດທະນະທຳໃໝ່ມີຂອບຂະໜາດທີ່ໃຫຍ່, ຫຼາຍຮູບແບບ ແລະ ເປັນເອກະລັກຍິ່ງຂຶ້ນ. ວັນທີ 16 ກັນຍາ 2023 ຢູ່ກອງປະຊຸມຄັ້ງທີ 45 ຂອງຄະນະກຳມະການມໍລະດົກໂລກໄດ້ຈັດຂຶ້ນຢູ່ນະຄອນຫຼວງໄຣຍາດ ຊາອຸດີອາຣາເບຍ, ອົງການຢູເນສໂກໄດ້ຮັບຮອງເອົາເອກະສານສະເໜີຊື່ ແລະ ຮັບຮູ້ກຸ່ມອ່າວຮາລອງໝູ່ເກາະກາດບາ ສັງກັດແຂວງກວາງນິງ ແລະ ນະຄອນໄຮຟອງ ເປັນມໍລະດົກໂລກທາງທຳມະຊາດ. ການຮັບຮອງກຸ່ມອ່າວຮາລອງໝູ່ເກາະກາດບາເປັນມໍລະດົກທາງທຳມະຊາດຂອງໂລກ ບໍ່ພຽງແຕ່ສ້າງມໍລະດົກໂລກລະຫວ່າງພາກພື້ນແຫ່ງທຳອິດຂອງຫວຽດນາມເທົ່ານັ້ນ, ແຕ່ຍັງເພີ່ມຄຸນຄ່າຂອງພື້ນທີ່ມໍລະດົກທີ່ມີຄວາມຍິ່ງໃຫຍ່, ສວຍງາມຢ່າງມະຫັດສະຈັນນີ້.